ກາບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວເນາະ. ຕອນນີ້ທາງນ້ອງສາກະຊິໄປເຮືອນທາງແມ່ເພິ່ນເນາະ, ເອົາເຂົ້າໄປໃຫ້ເພິ່ນເນາະ. ເຂົ້ານີ້ເລີຍເນາະ ເຂົ້າ ເອົາໄປໃຫ້ເພິ່ນເນາະ ເຂົ້າ ເອົາໄປໃຫ້ເພິ່ນມາກິນເນາະ. ເພິ່ນບອກວ່າເພິ່ນບໍ່ມີເຂົ້າກິນແລ້ວ ທາງນ້ອງສາກໍເລີຍໄດ້ແບ່ງໄປໃຫ້ທາງແມ່ເພິ່ນນຳເນາະ ພໍໄດ້ມາ. ເພິ່ນວ່າເພິ່ນຂວດຖ່ານແລ້ວ ໜ້າຈະມື້ນີ້ເນາະ ເພິ່ນວ່າຂວດຖ່ານຂາຍຖ່ານແລ້ວເບິດ ສົມຊາມຂາຍຖ່ານແລ້ວເບິດເນາະ ເພິ່ນວ່າ ເພິ່ນບໍ່ມີເຂົ້າມາກິນ ກໍເລີຍເອົາໄປໃຫ້ເພິ່ນ ທາງແມ່ທົ່ງເນາະ. ນີ້ເລີຍເນາະ ທາງນ້ອງສາກໍເອົາປາໄປໃຫ້ແມ່ເພິ່ນເນາະ, ປາແຫ້ງ ແລ້ວກະທອດຂົ້ວຕັກກະແຕນ ແລ້ວກະຫໍ່ສົ້ມຫໍ່ໜຶ່ງເນາະ ເພາະວ່າມັນຍັງບໍ່ເປັນ ກໍເລີຍເອົາໄປໃຫ້ແມ່ເພິ່ນແຕ່ຫໍ່ດຽວເນາະ ມັນຍັງບໍ່ທັນສົ້ມ. ສ່ວນອັນນີ້ກະມີແຕ່ເອົາເຂົ້າຕູ້ໄວ້ ເພາະວ່າແມ່ເພິ່ນບໍ່ມີຕູ້ເນາະ. ໂອ້ ບັນຍາກາດຍາມແລງໆເນາະ ຈອດຖ້າອ້າຍທົ່ງເຂົ້າປ່າ ເພິ່ນເຂົ້າໄປຖ່າຍເນາະ ກໍເລີຍເປີດຄລິບຖ້າເພິ່ນ. ປາແຫ້ງກະທາງນ້ອງສາ ແມ່ທາງນ້ອງສາຝາກມາມື້ເຊົ້ານີ້ ນີ້ເລີຍເນາະ. ອັນນີ້ກະຊິເປັນຕັກກະແຕນ ອ້າຍທົ່ງໄປເຍືອງມື້ຄືນນີ້ເນາະ. ຕັກກະແຕນເອົາໄປໃຫ້ແມ່ເພິ່ນເຄິ່ງໜຶ່ງ ຕັກກະແຕນ ແລ້ວກະມີປາແຫ້ງ ປາແຫ້ງກະຫຼາຍແຮງເນາະ ແລ້ວກະຫໍ່ສົ້ມ ເອົາໄປໃຫ້ແມ່ເພິ່ນ. ແລ້ວກະເຂົ້າ ເຂົ້າ. ຕອນນີ້ກຳລັງຢູ່ປ່າອັນນີ້ເນາະ ອ້າຍທົ່ງເພິ່ນເຂົ້າໄປປ່າອັນນີ້ແຫຼະ ທາງນ້ອງສາກໍຢືນຖ້າອ້າຍທົ່ງເພິ່ນ. ນ້ອງລິນເພິ່ນກໍໄປເຮືອນແມ່ກ່ອນເລີຍເນາະ ໄປເກັບຖ່ານຊ່ອຍແມ່ທາງນ້ອງລິນ. ທາງນ້ອງສາບອກໃຫ້ເພິ່ນໄປເກັບຖ່ານຊ່ອຍແມ່ເນາະ ມັນຈຶ່ງແລ້ວໄວໆ. ໂອ້ ເອົາ ບັດນີ້ ຕອນນີ້ທາງອ້າຍທົ່ງເພິ່ນກໍອອກມາລຽບຮ້ອຍ. ເອົາ ສະບາຍດີ. ສະບາຍດີ. ຜົມກໍຍັງບໍ່ໄດ້ໄປຕັດເນາະ. ຜູ້ປັດຊົງຫຼໍ່ເພິ່ນ. ໄປ ເອົາເຂົ້າໄປໃຫ້ແມ່ເນາະ. ແມ່ນ. ໄປ ໄປ ໄປກັນເລີຍ. ໂອ້ ໂອ້ ບັນຍາກາດ ໂທ້ ທ້ອງຟ້າ ບາຍບາຍ ເດັກນ້ອຍບາຍບາຍເນາະ. ໂອ້ ທາງໄປເນາະ ປ້າ ຄຶ້ມຝົນ. ເປັນຕາຝົນຕົກເນາະ. ໂອ້ ຕອນນີ້ກຳລັງໄປເຮືອນແມ່ເນາະ. ປ້າໂທ້ ທາງໄປ ຄຶ້ມຟ້າຄຶ້ມຝົນເບິດມື້ເນາະ. ນ້ອງລິນເພິ່ນກໍໄປກ່ອນ. ເອົາຫໍ່ສົ້ມໄປໃຫ້ແມ່ເພິ່ນຊີມກ່ອນເນາະ ຫໍ່ໜຶ່ງ ເພາະວ່າມັນຍັງບໍ່ທັນເປັນ. ບັນຍາກາດທາງໄປ ເພິ່ນກໍເລີ່ມເຮັດທາງໄປເລື້ອຍໆເນາະ. ນີ້ເລີຍເນາະ ທາງເພິ່ນເຮັດ ເພິ່ນກໍຊິເອົາໄມ້ປົງໃສ່ ບໍ່ໃຫ້ຄົນທ່ຽວເນາະ. ທາງເພິ່ນກຳລັງເຮັດ ແມ່ນ ທາງຫາກໍເຮັດແລ້ວ ເພິ່ນກໍເລີຍເອົາກາງໄມ້ປົງໃສ່ ບໍ່ໃຫ້ຄົນທ່ຽວເນາະ. ອັນນີ້ກໍເຮັດແລ້ວ ແລ້ວກໍໄດ້ທ່ຽວເນາະ. ປ້າໂທ້ ຖືວ່າເພິ່ນເຮັດໄດ້ຫຼາຍແຮງເລີຍທຸກຄົນເອີຍ ຮອດພຸ້ນເລີຍ. ເພິ່ນເຮັດໄດ້ຫຼາຍແຮງເນາະ ຮອດພຸ້ນແລ້ວ. ແມ່ນແລ້ວ ໄວແຮງ ເມືອບ້ານສອງມື້ສາມມື້ເດ້ໂທ້ ມາຮອດພຸ້ນເລີຍເນາະ. ແລກໆກໍຢູ່ໃນຫັ້ນເນາະ ມາບັດນີ້ແລ້ວ ແລ້ວ ໃກ້ຊິແລ້ວແລ້ວ ຮອດພີ້ແລ້ວເນາະ. ເພິ່ນເຮັດ ປ້າໂທ້ ເຮັດຮອດພີ້. ນີ້ແລ້ວ. ຖືວ່າເພິ່ນເຮັດໄດ້ຫຼາຍ ໄດ້ໄວແຮງເນາະ. ເພິ່ນກະຖອກຂີ້ດິນຊາຍຢາຍໄວ້ເນາະ. ໂອ້ ໂທ້ ຂີ້ດິນຊາຍເພິ່ນກະຖອກກອງໆໄວ້ແບບນີ້. ຂຽວຂ້າງໜຶ່ງ ໂທ້ ໄປເບິ່ງກັນເນາະວ່າແມ່ເພິ່ນຂວດຖ່ານຊິແລ້ວແລ້ວບໍ່. ເພິ່ນເຂົ້າໄປຊື້ສອບເນາະ ຢູ່ແຖວເຮືອນທາງນ້ອງສາ ວັງເຈດີນີ້. ຮອດທາງແວ່ເຂົາແລ້ວ. ເອົາບາດນີ້ ກະເຂົ້າມາທາງໃນເລີຍເນາະບາດນີ້. ມື້ວານນີ້ກິນແກງໜໍ່ໄມ້ເນາະ ແຊບໆ. ຫາໜໍ່ໄມ້ມາສູ່ແມ່ເພິ່ນກິນເນາະ ມື້ວານນີ້ ແກງກິນຢູ່ນີ້ເລີຍ ແຊບແຮງເນາະ. ກິນແກງໜໍ່ໄມ້ແບບເຮົາໄປຫາສົດໆ ແກງສົດໆເລີຍ. ໂດຍເນາະ ຕອນນີ້ທາງແມ່ເພິ່ນຂວາດຖ່ານມາແລ້ວເນາະ ທາງນ້ອງທົງກະເອົາເຂົ້າມາໃຫ້ແມ່ ເພາະວ່າແມ່ເບິດເຂົ້າກິນແລ້ວວ່າຊັ້ນ. ດຽວທາງນ້ອງທົງກະເອົາເຂົ້າມາໃຫ້ແມ່ແຫຼະ ຜູ້ທາງນ້ອງລິນ. ເອົາ ສະບາຍດີນ້ອງລິນ. ສະບາຍດີ. ເກັບຖ່ານຊ່ອຍອີ່ແມ່ແລ້ວແມ່ນ້ອງລິນ. ດີມື້ນີ້. ກິນທາງໂຊກ ຮະ ເລື່ອງນີ້ເດີ. ເອົາ ໂດຍເນາະ ຕອນນີ້ທາງແມ່ເພິ່ນກະເກັບຢູ່ເນາະ ແຕ່ກະບໍ່ຮູ້ວ່າໄດ້ຈັກສອບຕອນນີ້. ໄດ້ຈັກສອບແລ້ວແມ່? ໄດ້ໄປຂາຍຈັກສອບແລ້ວ? ຍັງບໍ່ທັນໄດ້ຂາຍ ໄດ້ທັນຫົກສອບ. ໄດ້ຫົກສອບເປັນເທົ່າໃດແມ່ເອີຍ? ເນາະ ຜູ້ນ້ອງລິນມັນໄປເກັບແຈພຸ້ນ ນ້ອງລິນ ຄືເກັບໄກໝູ່ແທ້ນ້ອງລິນ ຮະ? ມັນຈັ່ງແລ້ວໄວ ຈັ່ງແລ້ວໄວ. ເອົາ ດຽວໃຫ້ແມ່ເພິ່ນເກັບຖ່ານກ່ອນ ຈັ່ງເອົາເຂົ້າໃຫ້ທາງແມ່ເນາະ. ມື້ນີ້ກໍເລີ່ມຊິຄ່ຳຊິມືດແລ້ວ ມື້ນີ້ກໍໄດ້ ຈັກໂມງແລ້ວ? ປະມານ 4-5 ໂມງໄດ້ລະ. ຄົນນ້ອຍມາກາວເດີ. ຜູ້ໄອ້ທົງເພິ່ນ ຖ່ານທາງແມ່ເພິ່ນກ້ອນງາມເນາະ ແມ່ເພິ່ນເອົາແນວໃສ່ໜໍ່ໄມ້ ນ້ອງສາເອົາມາ ປາໄຟມອດມັນກໍງາມ ມີພະຍາດໄຟ. ໃຫ້ລີບຢາກຂວາດ ນ້ອງທາລີບຢາກຂວາດ ເມື່ອນ້ອງພູຜາໄວໂພດ ໄປໄວມາໄວ. ໂອ້ ໄອ້ທົງ ເກັບໄວ້ແລ້ວໜາມັນໂລດ ເກັບໄວ້ຫັ້ນແຫຼະ ຊື້ຂ້າກັນຍັງບໍ່ທັນມີ. ເສື້ອຜ້າ 20 ພັນນັ້ນກໍນະ. ເອົາໄວ້ກໍໜ້ອຍໜຶ່ງ ຄູ່ໜ້ອຍນີ້ຊະ ໃສ່ຖ້ວງນ້ຳເອົາໄປ. ຈົກເອົາ ຈົກເອົາໄປເດີ. ພໍ ມາໄວ້ດິນ ຄົນງຽບເດນີ້. ເກັບ ເກັບ ແມ່ທົງ. ນ້ອງທິງໂທຍ ຄືບໍ່ມາຫາເກັບນຳໝູ່? ມາແມ່ຫຳ ມາຫາເກັບຊ່ອຍກັນແມ່ນີ້ ຝົນຫຍິບແລ້ວນີ້. ເດ້ນະ. ປ້າທົບ ຝົນຫຍິບແລ້ວ. ຫຼານນ້ອຍໄປຈັບສອບໃຫ້ທົງໄປ. ເລັວໆ. ໂອ້ ແມ່ເພິ່ນ. ສຽງຝົນບໍ່ມາ ຟັງດູ. ນ້ອຍໆ ຕາເຂົ້າບໍ່ມາເລີຍ ລາວຕັດແລ້ວຫະ. ບໍ່ເອົາແນວນັ້ນນະ ເອົາໂຕຍາວໆຫັ້ນ. ໂອ້ ນ້ອງລິນກັບນ້ອງດີ ຜູ້ນ້ອງດີເພິ່ນ ເທົ່າກໍ ແມ່ ຕົກແລ້ວ ຝົນມາແລ້ວ ຝົນມາແລ້ວ ເອົາແມ່ ຜ້ານະ ຝົນມາແລ້ວ. ປ້າໂທ້ ຝົນມາແລ້ວ ຝົນເລີ່ມມາແລ້ວ ຍິໆໆ ມາແລ້ວຝົນກະ. ບໍ່ພຸ້ງເອົາຂະຫຍະນະລູກ. ແມ່ ມັນຊ້ອນກັນ ຂະຫຍະມັນ ພໍແລ້ວ. ໂອ້ຍ ໂທ້ເພິ່ນ ປ້າໂທ້ ຝົນຫຍິບແລ້ວ ໂອ້ຍ ໂທ້ເພິ່ນ. ມາຫາເກັບນ້ອງໂທຍນີ້ ມາເກັບຊ່ອຍກັນນີ້. ຝົນຫຍິບແລ້ວເນາະ ປ້າ ຜູ້ນ້ອງລິນຖ່ານເຕັມ. ນ້ອງທິງໂທຍໄປຈັບຊ່ອຍເອື້ອຍລິນນະເນາະ ເລັວ. ທິງໂທຍ ມາຈັບກະເປົາໃຫ້ນ້ອງລິນພີ້. ເຫັນຫຼົ່ນໂພດລິນ. ໂອ້ ໄອ້ໂຮ່ເພິ່ນ ປ້າ ນີ້ເລີຍເນາະ ໄມ້ທາງແມ່ເພິ່ນກໍບໍ່ໄໝ້ ໄໝ້ແດ່ບໍ່ໄໝ້ແດ່ເນາະ. ເພິ່ນກໍບໍ່ໃຫ້ປ່ອຍແຮງປານໃດ ໄມ້ທາງແມ່ເພິ່ນກໍເລີຍບໍ່ໄໝ້ເນາະ. ດີກະຍ້າຍມາພີ້. ໄຄແດ່ ຝົນຕົກຄ່ອຍໆເນາະ ຫຍິບ ຝົນຫຍິບຊື່ໆ. ປ້າ ຝົນຕົກເນາະ. ໄປ ມາໄດ້ ເອີ ດີ ນ້ອງດີໄປຈັບໃຫ້ອ້າຍທົງໄປ. ໂອ້ ນ້ອງດີເພິ່ນກະ ປ້າ ຝົນເລີ່ມມາແລ້ວແມ່ນຮະ. ປົກແມ່ຖ່ານຈົ້ານະ ຝົນເລີ່ມມາແຮງແລ້ວ ປົກໂລດ. ໂອ້ເນາະ ຝົນເລີ່ມມາແຮງແລ້ວ. ໂອ້ ນ້ອງລິນ ໂອ້ ມາພໍກ່ອນ ຝົນຕົກ ປ້າ ພໍກ່ອນ ພໍກ່ອນ ຝົນຕົກແລ້ວ. ຝົນເລີ່ມຕົກແລ້ວ. ຜູ້ຊ່ອຍກັນຫຼາຍຄູ່ຫຼາຍຄົນເນາະ ແຕ່ກໍບໍ່ທັນ. ອ້າຍທົງ ເຂົ້າ ເຂົ້າ ອ້າຍທົງ ໝາໃຫ້ອີ່ແມ່ເລີຍ ໝາໃຫ້ອີ່ແມ່ເລີຍ ເຕັມ ໄດ້ກິນຫຼາຍມື້ເລີຍ ໝາໃຫ້ອີ່ແມ່. ບໍ່ໄດ້ກິນຫຼາຍມື້ແລ້ວ ມັນເກືອບໄດ້ກິນມື້ດຽວ. ແມ່ນ ຝົນມາແລ້ວ ຝົນມາແລ້ວ. ໂອ້ ຫອຍທອງພຸ້ນ. ປ້າໂທ້ ຕອນນີ້ກໍຝົນຕົກເນາະ ລົດກະແລ່ນຝົນໂລດນຳ. ຕອນນີ້ກໍເອົາເຂົ້າມາໃຫ້ແມ່ແລ້ວນີ້ ເຂົ້າກະຊິປະມານນີ້ ສົມຊາເພິ່ນທອດຂາຍແລ້ວນັ້ນແຫຼະ. ໂອ້ ທາງແມ່ເພິ່ນກໍ ເຂົາຊິເກັບຖ່ານ ຝົນຕົກກ່ອນ ຖ່ານເດີ ຖ່ານປຽກແລ້ວນະ. ອັນນີ້ກໍຊິເປັນປາແຫ້ງກັບຕັກກະແຕນ ແນວນີ້ຊົງປະກາດຄື ທຸກເອົາກິນຢູ່ ທີ່ມັນຮ້ອນໄປແລ້ວອອກ ຄືບໍ່ເອົາໃສ່ ຂ້າວແຮງມື້ເຊົ້ານີ້ ຂ້າວກໍເອົາເຄື່ອງ ກິນແລ້ວກໍໃສ່ໄປນຳ. ຊົງປະກາດມື້ຄືນນີ້ເຕັມຕະກ້າໝົດ ອອກຫຼາຍ ແຕ່ນັ້ນນະ ເຕັມຕຸກນ້ຳເນາະ ລົງເນາະ. ແມ່ນ ລູກອັນນ່າສາວຕຸກໄປກໍໄດ້ເຕັມຕຸກນ້ຳ. ຂອງທາງແມ່ເພິ່ນກິນຕັກກະແຕນເນາະ ໂດຍມັນ ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບຄຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.